ເຫັນ ແລ້ວເວລາເຮົາເອົາລົງມັນເຫັນເອງ. ເອົາເລີຍບໍ່ນີ້? ເຮັດໂລດ ເຮັດເອົາວິວ. ໂອ້ ສະບາຍດີລຸງຕ້ອຍ. ເອົາຕົ້ນຊີວິດແດ່. ນີ້ມາຮອດອັນນ່າ ວັດຊຽງທອງ ອັນນັ້ນ ຫຼວງພະບາງເຮົາແລ້ວເດີລຸງຕ້ອຍເດີ. ອັນນີ້ນະເປັນຕົ້ນໄມ້ຊີວິດ ນີ້ທີ່ເຈົ້າເຫັນຢູ່ໃນອັນນ່າ ອັນຝາຜະໜັງນີ້ນະ ຢູ່ໃນຜານີ້ນະ ວັດອັນນ່າ ໃນໂບດພະທາດຊຽງທອງເຮົານີ້ນະ ເປັນຕົ້ນຊີວິດ ໝາຍເຖິງວ່າຄົນເຮົາເກີດມາເປັນແນວໃດ ໄປແນວໃດເນາະ ຕັ້ງແຕ່ເລີ່ມຕົ້ນຈາກແລກເກີດ ຈົນໄປຮອດເນາະ ເສຍຊີວິດເນາະ ເມື່ອເສຍຊີວິດແລ້ວເຮົາຊິໄປໃສຈັ່ງຊີ້ນະ. ຕອນນີ້ກະຢູ່ວັດຊຽງທອງ ບັນຍາກາດກະພວມດີດີ ຝົນກະບໍ່ຕົກເນາະ ຝົນກະບໍ່ຕົກ. ອັນນີ້ຄູບາເພິ່ນກະກຳລັງຕົກແຕ່ງສວນດອກໄມ້ເນາະ ເພິ່ນຕົກແຕ່ງສວນດອກໄມ້ເພື່ອໃຫ້ຍາດໂຍມຕ້ອນຮັບຄົນມາເບິ່ງເນາະ. ອັນນີ້ກະເປັນໂບດ ເປັນພະອຸໂບສົດຫຼັງເກົ່າເນາະ ທີ່ເຄີຍມາຖ່າຍຮູບ ອັນນ່າ ລຸງຕ້ອຍມາຖ່າຍຮູບເນາະ. ອັນນ່າ ທາງຫຼັງນີ້ທີ່ເປັນແກ້ວທີ່ເຮັດເອົາຢູ່ນີ້ ກະຄືເອົາມືເຮັດເອົາເດ້ລຸງຕ້ອຍ. ເປັນປະຫວັດຂອງອັນນ່າ ເຈົ້າຊີວິດ ເປັນປະຫວັດເຈົ້າຊີວິດ ເຈົ້າເໜືອຫົວຂອງລາວໄທເຮົາ ອັນນ່າ ຜູ້ເພິ່ນເຮັດວັດທາດຊຽງທອງນີ້ເນາະ. ນີ້ ອັນນ່າ ຕອນນີ້ກະເມື່ອຍຫຼາຍ ອັນນ່າ ນ້ອງລິນກະນະເມື່ອຍຫຼາຍ ຫຼານຟ້ານັ້ນກະເມື່ອຍຫຼາຍ ປ້າລອງກະເມື່ອຍຫຼາຍ. ໂອ້ຍ ອັນນີ້ກົກໝາກມ່ວງສໍເດີລຸງຕ້ອຍເດີ ກົກໝາກມ່ວງສໍເດີ. ອັນນີ້ໄກ່ ໄກ່ ນ້ອງມອກເດີ ມາເທື່ອໜ້າຖາມຫາເດີ ຖາມຫາເດີ ຖາມຫານ້ອງມອກເດີ. ຍິນດີຕ້ອນຮັບເຂົ້າສູ່ປະເທດລາວຕະຫຼອດເວລາ. ໂອເຄ ທຸກລະດູ. ໂອເຄ ໂອເຄ. ມາຕອນໃດກໍໂຊກດີ ແຕ່ມື້ນີ້ເຮົາໂຊກດີກວ່າ. ນັ້ນ ອາກາດດີຫຼາຍ. ໂອເຄ ໂອເຄ. ໂອ້ຍ ຄັກຫຼາຍລຸງຕ້ອຍ ມາປາງນີ້ ຄັກໆໆໆ. ຄົນບຸນມາຮອດ ຝົນກໍບໍ່ຕົກ. ຄົນບຸນມາຮອດນະ ບ້ານເກີດເມືອງນອນເດ້. ນະ ບາດນີ້ຊິໄປນ້ຳຕົກກວາງສີບາດນີ້. ອັນນີ້ໄລເນີກັບກະຕ່າຍ ໄປນຳຕະຫຼອດ ບໍ່ເມື່ອຍບໍ່ຫຍັງ ກິນອາຫານໄດ້ແຊບດີ ບໍ່ຜິດພະຍາດ. ນະ ໂອ້ ຄັກຫຼາຍ. ໂອ້ ອັນນີ້ນ້ອງລິນ ນ້ອງລິນເມື່ອຍຫຼາຍຈົນໜ້າແດງ. ອັນນີ້ຫໍເກັບອັນນ່າ ມົງອັນນ່າ ຫີບສົບເຈົ້າຊີວິດກັບອັນນ່າ ພະລາຊິນີເນາະ ນີ້ນະ ມົງນີ້ແຫຼະ. ເອົາ ໂອເຄເດີ ລຸງຕ້ອຍເດີ ສ່ຳນີ້ກ່ອນເດີ. ອັນນີ້ໝ່ອງເຂົາເຈົ້າມາຖ່າຍຮູບ ສະໄໝແຕ່ກີ້ບໍ່ມີເລີຍເນາະ ທີ່ວ່າເຂົາເຈົ້າມາຮັບຈ້າງຖ່າຍຮູບເນາະ. ປົກກະຕິມີ ແຕ່ວ່າມື້ນີ້ບໍ່ເຫັນ. ຂວາງ ຂວາງ. ມື້ນີ້ພາກັນມາຫຼິ້ນວັດຊຽງທອງ. ທາງເຂົ້າວັດ ຈະມີຕະຫຼາດ. ມື້ນີ້ບໍ່ຂາຍເສື້ອຜ້າບໍ? ບໍ່ ວັນນີ້ຂາຍມະພ້າວ ມະພ້າວອະລ່ອຍມາກ. ນີ້ໄປຢືນຕົງລົດນະ ແລ້ວກໍຖືມະພ້າວ ຈະຖ່າຍຮູບໃຫ້. ໜ່ວຍເທົ່າໃດ? ໜ່ວຍລະ 30 ໝື່ນກີບ. 30 ໝື່ນກີບຈ້າ. 60 ບາດ. 60 ບາດ. ມະພ້າວຫວານອະລ່ອຍມາກ ໜ້າວັດຊຽງທອງ. ອ້າວ ເອົາບໍ່? ອະລ່ອຍໄໝ? ອະລ່ອຍມາກ. ລົດຕູ້ຊິຊົນ. ຕອນນີ້ຈະພາຂຶ້ນໄປນ້ຳຕົກກວງຊີ ມັນຕ້ອງໄດ້ເດີນລົງໄປອີກ ແມ່ນ ມັນຈະເຫັນນ້ຳຕົກ ດຽວນີ້ ຄັນເຮົາບໍ່ເຫັນນະ ບໍ່ ດຽວນີ້ເຂົາເຈົ້າບໍ່ໃຫ້ລົງແລ້ວ ທັນສະໄໝແລ້ວ ບໍ່ ໃຫ້ນັ່ງດູ ເດີນລົງນີ້ກໍໄດ້ ເດີນລົງນີ້ແຫຼະ ເດີນລົງນີ້ ໄດ້ບໍ່ ອ້າຍຖ່າຍໄດ້ບໍ່? ໄປ ແລ້ວຖ້າຂ້ອຍນັ່ງຖ່າຍຢູ່ນີ້ແຫຼະ ຂ້ອຍເຫັນເບິດລະ ມາແມ່ ບໍ່ ຊິຖ່າຍຢູ່ນີ້ ເອົາໄປ ສະບາຍດີ ຕອນນີ້ນະມາຮອດອັນນ້ຳຕົກກວງຊີ ບັນຍາກາດນ້ຳຕົກກວງຊີ ອັນນີ້ໝີເນາະ ສະບາຍດີ ສະບາຍດີແຟນຄລັບປະລອງທຸກຄົນທຸກຄົນ ເຮໂລ ນາ ເຮໂລ ມື້ນີ້ຈະພາມາທ່ຽວນ້ຳຕົກກວງຊີ ຢູ່ເມືອງຫຼວງພະບາງນະ ຈະພາ ອັນນີ້ພໍດີຊິມີອັນນະ ລົດນັ່ງບໍລິການເດີ ຜູ້ໃດຂີ້ຄ້ານຍ່າງກໍມີລົດບໍລິການ ປະລອງຍ່າງເກັ່ງຢູ່ ແຕ່ວ່າຫາກຢາກນັ່ງລົດບໍລິການ ເອົາລະ ນີ້ຄືທາງຂຶ້ນໄປນ້ຳຕົກກວງຊີ ໂອ້ຍ ງາມຫຼາຍ ທຳມະຊາດ ສຽງນ້ຳຕົກດັງວຶ່ນໆ ກົກໄມ້ກໍບັກໃຫຍ່ ອຸດົມສົມບູນ ຮົ່ມລື່ນດີແທ້ ຄັກຂະໜາດ ໂອ້ ນັກທ່ອງທ່ຽວມາຫຼາຍ ບັນຍາກາດດີເດີມື້ນີ້ ບັນຍາກາດດີຂະໜາດ ເຢັນສະບາຍ ໂອ້ ຄັກຂະໜາດ ມື້ນີ້ເວົ້າຫຼາຍຍັງບໍ່ໄດ້ຄັກປານໃດ ເພາະວ່າຊື້ອັນນາ ຈີ່ມັນ ຈີ່ໝາກກ້ວຍ ຈາກທາງໃຕ້ຂຶ້ນມາກິນນຳ ແຊບ ກົກໄມ້ໃຫຍ່ ດຽວຈັກໜ່ອຍກໍຊິຂຶ້ນຮອດນ້ຳຕົກ ແລ້ວຈັ່ງຊິໄດ້ອັນນາ ໃຫ້ທ່ານຜູ້ຊົມໄດ້ເບິ່ງນຳເດີ ຄລິບນີ້ເອົາສ່ຳນີ້ສາກ່ອນ ໂອເຄ. ຖິງແລ້ວ. ອັນນີ້ແມ່ນຕົ້ນນ້ຳໄປທາງລຸ່ມເດີ. ນີ້ ອັນນີ້ຕົ້ນນ້ຳຂອງມັນ 542 ຂັ້ນ ສະບາຍ. ກວາງ ແຕ່ກ່ອນຜູ້ເຖົ້າຜູ້ແກ່ມັນເຫັນກວາງ ມາຫາຂອງຢູ່ຂອງປ່າຂອງດົງ ແລ້ວເຫັນກວາງອອກມາ ແລ້ວເຫັນນ້ຳ ກວາງລະຍ່າງເຂົ້າໄປ ຍ່າງເຂົ້າໄປລະ ພາໄປເຫັນນ້ຳຕົກຕາດນີ້. ໂອ້ ກໍເລີຍຮ້ອງ ຮຽກກວາງຊີ. ເມື່ອກ່ອນນີ້ຄົນຍັງເຂົ້າບໍ່ເຖິງສູງຂະໜາດນີ້. ນ້ຳຕົກກວາງຊີ ເພາະວ່າສະໄໝກ່ອນຜູ້ເຖົ້າເພິ່ນມາໄຮ່ມານາ ເພິ່ນກໍເລີຍມາເຫັນກວາງບໍ? ແມ່ນ ເຫັນກວາງ ມາເຫັນກວາງກິນນ້ຳກິນຫຍັງຢູ່ ເພິ່ນກໍເລີຍເອີ້ນວ່ານ້ຳຕົກກວາງຊີ. ກວາງເປັນຄົນພາມາ ກວາງເປັນຄົນພາມາ ນຳຫຼັງກວາງມາ ແລ້ວກໍມາເຫັນຕາໃຫຍ່ 80 ແມັດ.